ການປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາຂອງນະຄອນຫຼວງວຽງຈັນ ມີຜົນສຳເລັດເປັນຢ່າງດີ, ເຮັດໃຫ້ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດກຳນົດ. ການຜະລິດອຸດສາຫະກຳຂະຫຍາຍຕົວໃນລະດັບດີສົມຄວນ. ຫົວໜ່ວຍອຸດສາຫະກຳປຸງແຕ່ງ ແລະ ຫັດຖະກຳກໍຂະຫຍາຍຕົວ, ເຊິ່ງສາມາດຜະລິດສິນຄ້າໄດ້ 906 ລາຍການ ແລະ ສາມາດທົດແທນການນຳເຂົ້າໄດ້ 38 ລາຍການ. ການສົ່ງເສີມການທ່ອງທ່ຽວອັນພົ້ນເດັ່ນ ແມ່ນໄດ້ຮັບລາງວັນເມືອງທ່ອງທ່ຽວອາຊຽນ ແລະ ເມືອງວັດທະນະທຳອາຊຽນ. ພ້ອມນີ້ກໍມີນັກທ່ອງທ່ຽວເພີ່ມຂຶ້ນສະເລ່ຍເກືອບ 5 ລ້ານເທື່ອຄົນ ແລະ ມີເງິນໝູນວຽນຫຼາຍກວ່າ 1 ຕື້ໂດລາສະຫະລັດ. ໃນໄລຍະ 5 ປີຜ່ານມາ, ນະຄອນຫຼວງວຽງຈັນຍັງໄດ້ເອົາໃຈໃສ່ໃນການແກ້ໄຂຄວາມທຸກຍາກ ດ້ວຍການພັດທະນາກະສິກຳຮອບດ້ານເປັນກົກ, ເຊິ່ງສາມາດສ້າງຕັ້ງກຸ່ມການຜະລິດໄດ້ 37 ກຸ່ມ ແລະ ຍົກລະດັບໄດ້ໜຶ່ງສະຫະກອນ, ເຮັດໃຫ້ທົ່ວນະຄອນຫຼວງວຽງຈັນສາມາດລົບລ້າງເມືອງ ແລະ ບ້ານທຸກຍາກໄດ້ທັງໝົດແລ້ວໃນປັດຈຸບັນ. ປັດຈຸບັນນະຄອນຫຼວງວຽງຈັນຍັງມີຄອບຄົວທຸກຍາກ 899 ຄອບຄົວ, ເຊິ່ງຂະແໜງການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະ ເມືອງ ໄດ້ສຸມງົບປະມານໃສ່ໂຄງການຕ່າງໆ ເພື່ອພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢ່າງຕໍ່ເນື່ອງ. ໃນນີ້ ງົບປະມານການລົງທຶນຂອງລັດໃນປີ 2024 ມີມູນຄ່າ 190 ກວ່າຕື້ກີບ, ໃຊ້ໃນການພັດທະນາພື້ນຖານໂຄງລ່າງເປັນຕົ້ນ ເສັ້ນທາງ, ລະບົບສື່ສານ, ຊົນລະປະທານ, ນ້ຳສະອາດ, ສູນບໍລິການເຕັກນິກກະສິກຳ, ຕະຫຼາດ, ສຸກສາລາ, ໂຮງຮຽນ ແລະ ສິ່ງສາທາລະນຸປະໂພກອື່ນໆ. ນອກຈາກນັ້ນ ຍັງມີງົບປະມານຊ່ວຍເຫຼືອລ້າ ແລະ ກູ້ຢືມຈາກທະນາຄານໂລກ, ທະນາຄານອາຊີ ໃນການຈັດຕັ້ງປະຕິບັດໂຄງການຈຳນວນເກົ້າໂຄງການ, ເຮັດໃຫ້ການພັດທະນາຊົນນະບົດດີຂຶ້ນເລື້ອຍໆ, ສາມາດສ້າງບ້ານພັດທະນາໄດ້ 379 ບ້ານ, ເທົ່າກັບ 78 ສ່ວນຮ້ອຍ. ຄຸນນະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ໃນປີ 2024 ນະຄອນຫຼວງວຽງຈັນຍັງໄດ້ສຳເລັດການແກ້ໄຂຄອບຄົວທຸກຍາກ 1,129 ຄອບຄົວ, ສ້າງເມືອງເຂັ້ມແຂງຮອບດ້ານໄດ້ໜຶ່ງເມືອງ ຄືເມືອງນາຊາຍທອງ. ຊ່ອງລາວໄທທູເກເຕີ ໄດ້ລາຍງານກ່ຽວກັບການເປີດເຮືອນແພນາລີ ເຊິ່ງເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງເຟືອງ. ໃນນັ້ນມີສິ່ງທີ່ພິເສດແມ່ນມີດອນກາງນ້ຳທີ່ສ້າງຂຶ້ນໃໝ່ ເຊິ່ງສວຍງາມຫຼາຍ, ສາມາດໄປນັ່ງພັກຜ່ອນຊົມທຳມະຊາດ ແລະ ຕາກອາກາດບໍລິສຸດ, ພ້ອມທັງຮັບປະທານອາຫານຢ່າງມີຄວາມສຸກ ທ່າມກາງສາຍນ້ຳລີກທີ່ໃສເຢັນອ້ອມຮອບທັງສອງຂ້າງ ແລະ ທ່ານຍັງສາມາດລົງຫຼິ້ນນ້ຳ ແລະ ອາບນ້ຳໄດ້ຢ່າງຊື່ນໃຈອີກດ້ວຍ. ເຊິ່ງເຈົ້າຂອງເຮືອນແພນາລີເວົ້າວ່າ ນັກທ່ອງທ່ຽວສາມາດເຂົ້າມາຫຼິ້ນຢູ່ໃນຫາດ ຫຼື ດອນກາງນ້ຳນີ້ໄດ້, ເຖິງວ່າຈະບໍ່ໄດ້ເຂົ້າມາພັກຢູ່ທີ່ເຮືອນແພນາລີກໍຕາມ. ແລະ ໃນເວລາເຮົານັ່ງຢູ່ດອນແຫ່ງນີ້ ຈະສາມາດຊົມວິວທິວທັດໄດ້ແບບອ້ອມຮອບດ້ານ 360 ອົງສາເລີຍ, ຈະເຮັດໃຫ້ເຮົາມີຄວາມສຸກທີ່ໄດ້ແນມເຫັນພູຜາອັນສູງໃຫຍ່ ແລະ ສາຍນ້ຳລີກທີ່ໃສເຢັນ. ນອກຈາກດອນກາງນ້ຳແລ້ວ, ເພິ່ນຍັງມີບ່ອນນັ່ງຮັບແຂກທີ່ເປັນເອກະລັກໂດດເດັ່ນສວຍງາມ ແລະ ບໍ່ຄືບ່ອນອື່ນ, ເປັນຮູບແບບກົມມົນ ຄ້າຍຄືສ້າງຂຶ້ນຈາກໄມ້ຫວາຍ, ເຊິ່ງມີຄວາມກົມກືນກັບທຳມະຊາດ, ສາຍນ້ຳ ແລະ ພູຜາອັນສວຍງາມ. ໃນຍາມໜາວຄືແບບນີ້ ອາກາດຍິ່ງດີຫຼາຍ, ເຮົາຈະເຫັນໝອກໃນຍາມເຊົ້າ ຂາວກະຈາຍໄປຕາມສາຍພູ ແລະ ຊາຍນ້ຳລີກ. ຊົມທຳມະຊາດທີ່ງົດງາມ ແລະ ການຕັກບາດໃນຍາມເຊົ້າ ທີ່ມີພະສົງຂີ່ເຮືອມາບິນທະບາດ, ເຊິ່ງມີພຽງແຫ່ງດຽວທີ່ເມືອງເຟືອງນີ້ເທົ່ານັ້ນ. ນອກຈາກນີ້ ເພິ່ນຍັງພວມສ້າງສະລິງຈຳນວນຫົກເສັ້ນ, ມີຄວາມຍາວ 1 ກິໂລແມັດ ຈາກຈອມຜາລົງມາ ແລະ ຜ່ານຂ້າມສາຍນ້ຳລີກໄປອີກຟາກໜຶ່ງ, ເຊິ່ງອີກບໍ່ດົນນັກທ່ອງທ່ຽວກໍຈະໄດ້ຂີ່ສະລິງທີ່ເມືອງເຟືອງຢ່າງແນ່ນອນ. ງານບຸນກາເຟ, ຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນເມືອງປາກຊ່ອງ ແຂວງຈຳປາສັກ ຈັດຂຶ້ນໃນລະຫວ່າງວັນທີ 4 ຫາ 7 ທັນວາ 2025 ທີ່ເດີ່ນອະນຸສາວະລີຂອງທ່ານ ສີທົນ ກົມມະດຳ, ເຂົ້າຮ່ວມໂດຍທ່ານ ອະລຸນໄຊ ສຸນະລາດ ເລຂາພັກແຂວງຈຳປາສັກ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນລິດ ເທບບຸນສູງ ເລຂາພັກເມືອງປາກຊ່ອງ, ມີການນຳຈາກສູນກາງ, ການນຳຈາກແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ ໄດ້ລາຍງານການກະກຽມຄວາມພ້ອມຂອງງານ ເປັນຕົ້ນ ໃນງານບຸນກາເຟ, ຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ 2025 ຄະນະກຳມະການຈັດງານໄດ້ກຳນົດຫົກກິດຈະກຳ ເພື່ອໃຫ້ງານມີຫຼາກຫຼາຍສີສັນ ແລະ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງຄື ກິດຈະກຳທາງສາສະໜາ ໄດ້ວາງກະຕ່າດອກໄມ້, ຈຸດທູບທຽນຢູ່ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສາວະລີຮ່ວມສູ້ຮົບລາວຫວຽດ ແລະ ອະນຸສາວະລີທ່ານ ສີທົນ ກົມມະດຳ, ກິດຈະກຳແຂ່ງຂັນກິລາສິລະປະ ແລະ ປະກວດນາງສາວທິດາກາເຟຊາ, ກິດຈະກຳງານວາງສະແດງສິນຄ້າຜະລິດຕະພັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ກິດຈະກຳງານສຳມະນາວິທະຍາສາດຫົວຂໍ້ທີ 1 ຍົກສູງຄຸນນະພາບການຜະລິດກາເຟ, ການບົວລະບັດຮັກສາ, ຫົວຂໍ້ທີ 2 ທ່າແຮງການຜະລິດການສົ່ງອອກກາເຟຊາພາຍໃນ ແລະ ຕ່າງປະເທດ, ຫົວຂໍ້ທີ 3 ນະໂຍບາຍການເຂົ້າເຖິງແຫຼ່ງທຶນ SME, ກິດຈະກຳການແຂ່ງຂັນຂົ້ວ, ຊົງ, ຊິມກາເຟ, ກິດຈະກຳທັດສະນະສຶກສາລົງຢ້ຽມຢາມການຜະລິດຂອງຊາວສວນ ແລະ ບໍລິສັດ. ພ້ອມນີ້ກໍມີການຈັດວາງຮ້ານຈຳໜ່າຍສິນຄ້າຂອງຜູ້ປະກອບການ ທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມວາງສະແດງສິນຄ້າ, ມີ 72 ບູດ, ມີ 66 ຫົວໜ່ວຍ, ປະກອບມີຫົວໜ່ວຍທີ່ມາຈາກກຸ່ມສະຫະກອນຜູ້ຜະລິດ, ບໍລິສັດເກັບຊື້ ແລະ ສົ່ງອອກສະມາຄົມກາເຟ, ສະມາຄົມຫັດຖະກຳໂຮງງານອຸດສາຫະກຳປຸງແຕ່ງ, ທະນາຄານທຸລະກິດ, ທຸລະກິດຈຳໜ່າຍພາຫະນະກຸ່ມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ. ຈາກນັ້ນ ປະລິນຍາເອກ ສຸກສະຫວັນ ວິໄລວົງ ກໍໄດ້ກ່າວເປີດງານຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລະເວນ ແມ່ນໜຶ່ງໃນ 12 ຂະບວນການສຳຄັນຂອງແຂວງ ແລະ ບັນດາກິດຈະກຳປິ່ນອ້ອມຕ່າງໆ ທີ່ໄດ້ຈັດຕັ້ງປະຕິບັດແຕ່ປີ 2024 ເປັນຕົ້ນມາ ເພື່ອເປັນຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ຢ່າງເປັນຂະບວນການຟົດຟື້ນໃນທົ່ວແຂວງ. ເປັນກິດຈະກຳໜຶ່ງທີ່ຄະນະກຳມະການປົກຄອງແຂວງ ນອກຈາກໄດ້ກຳນົດເປັນວຽກບຸລິມະສິດສຳຄັນໃນການຈັດຕັ້ງປະຕິບັດຍຸດທະສາດການສົ່ງອອກຂະແໜງກາເຟ ແລະ ຜົນຜະລິດກະສິກຳ ເພື່ອແນໃສ່ສົ່ງເສີມທ່າແຮງຄວາມສາມາດໃນການຜະລິດຕາມທິດຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບການຄຸ້ມຄອງຄຸນນະພາບ ແລະ ການປະຕິບັດມາດຕະຖານສາກົນ ເພື່ອສົ່ງເສີມຄຸນລັກສະນະພິເສດຂອງຂະແໜງການກາເຟ, ຜົນຜະລິດກະສິກຳໃຫ້ຂະຫຍາຍຕົວໃນອະນາຄົດ ແລະ ເພື່ອສົ່ງເສີມຜູ້ປູກກາເຟ, ສົ່ງເສີມຜູ້ຜະລິດກາເຟໃຫ້ພົບປະກັບຜູ້ຊື້ຜູ້ຂາຍ, ຕະຫຼອດຮອດການເຊື່ອມຕໍ່ໃສ່ຂະແໜງໃສ່ບັນດາໂອກາດໃໝ່ໃນລະດັບສາກົນ, ໂດຍສ້າງພື້ນຖານໃນການປັບປຸງຄວາມສາມາດແຂ່ງຂັນຢູ່ພາຍໃນ, ປັບປຸງການເຂົ້າເຖິງຕະຫຼາດ, ການສົ່ງອອກກາເຟ ແລະ ຜົນຜະລິດກະສິກຳ. ຜົນສຳເລັດຈາກການຈັດງານບຸນກາເຟ, ຊາ ແລະ ຜົນຜະລິດກະສິກຳພູພຽງບໍລະເວນໃນປີທີ່ຜ່ານໆມາ ໄດ້ຊ່ວຍຊຸກຍູ້ການສ້າງສຳພັນເສດຖະກິດຢູ່ພາຍໃນລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍ ແລະ ການສົ່ງເສີມການສົ່ງອອກໃນຂະແໜງການກາເຟລາວ ມີລັກສະນະຟົດຟື້ນຫຼາຍຂຶ້ນ. ໃນໂອກາດເຂົ້າຮ່ວມງານຄັ້ງນີ້, ຄະນະຜູ້ແທນໄດ້ທ່ຽວຊົມຮ້ານວາງສະແດງສິນຄ້າກາເຟຊາ ແລະ ຜະລິດຕະພັນກະສິກຳ, ທ່ຽວຊົມສວນກາເຟ, ສວນໝາກໄມ້. ໃນວັນທີ 29 ຫາວັນທີ 30 ພະຈິກ 2025 ນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຮ່ວມພິທີເປີດເທດສະການຜ້າໄໝນານາຊາດ, ປະເພນີຜູກສ້ຽວ ແລະ ງານກາຊາດແຂວງຂອນແກ່ນປະຈຳປີ 2025 ຢູ່ທີ່ເວທີກາງຕໍ່ໜ້າຫ້ອງວ່າການປົກຄອງແຂວງຂອນແກ່ນ ລາຊະອານາຈັກໄທ, ໂດຍມີທ່ານ ຂະຈອນກຽດ ລັກພານິດມານີ ເຈົ້າແຂວງແຂວງຂອນແກ່ນ, ມີບັນດາກົງສຸນປະຈຳແຂວງຂອນແກ່ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກທ່ອງທ່ຽວເຂົ້າຮ່ວມ. ງານເທດສະການຜ້າໄໝນານາຊາດໃນປີນີ້ ແມ່ນຈັດຂຶ້ນເປັນຄັ້ງທີ 46, ຈຸດປະສົງເພື່ອສືບສານປະເພນີ ແລະ ວັດທະນະທຳຂອງແຂວງຂອນແກ່ນ, ທັງເປັນການສ້າງລາຍຮັບໃຫ້ແກ່ກຸ່ມຜູ້ຜະລິດຜ້າໄໝ, ຜູ້ປະກອບການ ແລະ ປະຊາຊົນຊາວແຂວງຂອນແກ່ນ. ເຊິ່ງງານໃນຄັ້ງນີ້ເນັ້ນໃສ່ການສະແດງເອກະລັກຂອງຜ້າໄໝມັດໝີ່ແຂວງຂອນແກ່ນ, ອັນເປັນຄວາມພາກພູມໃຈຂອງເມືອງຫັດຖະກຳໂລກແຫ່ງຜ້າມັດໝີ່ ທີ່ຖ່າຍທອດຜ່ານທາງປະຫວັດສາດ, ວິຖີຊີວິດ, ວັດທະນະທຳອີສານ, ລວມທັງອາຫານ, ສິລະປະພື້ນເມືອງ ແລະ ພູມປັນຍາທ້ອງຖິ່ນ, ໂດຍປະສານແນວຄິດ Smart City ເມືອງອັດສະລິຍະ ເພື່ອສະແດງໃຫ້ເຫັນທ່າແຮງຂອງແຂວງຂອນແກ່ນໃນຍຸກໃໝ່ ທີ່ສາມາດຮັກສາວັດທະນະທຳຂອງຕົນ ຄວບຄູ່ກັບການຂັບເຄື່ອນເສດຖະກິດສ້າງສັນໄປສູ່ເວທີໂລກ, ຍົກລະດັບຜ້າໄໝໄທໃຫ້ເປັນສິນຄ້າລະດັບພຣີມຽມ, ຮອງຮັບຕະຫຼາດທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ ຍັງແນໃສ່ຮັກສາຮີດຄອງປະເພນີ ແລະ ວັດທະນະທຳອີສານ ຄວບຄູ່ກັບການກະຕຸ້ນເສດຖະກິດການທ່ອງທ່ຽວ ແລະ ສະໜັບສະໜູນຜູ້ປະກອບການພາຍໃນ, ໂດຍສະເພາະກຸ່ມຜ້າໄໝ ແລະ ຜະລິດຕະພັນໂອທັອບ ໃຫ້ສາມາດຂະຫຍາຍຕະຫຼາດ, ສ້າງລາຍຮັບ ແລະ ເພີ່ມໂອກາດທາງດ້ານເສດຖະກິດ. ນອກຈາກນີ້, ພາຍໃນງານຍັງມີໂຊນວັດທະນະທຳ ແລະ ພິທີຜູກສ້ຽວ, ມີໂຊນໂອທັອບ ສ້າງຄຸນຄ່າຊີຊັນ ແຫ່ງພູມປັນຍາໄທ, ການສະແດງຈາກໝໍລຳຄະນະດັງ, ລວມທັງແຟຊັນໂຊຜ້າໃໝ່ ຂອນແກ່ນເມືອງໃໝ່ ຜ້າໄທໃສ່ໃຫ້ມ່ວນຕື່ມອີກ. ໃນໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ຢ້ຽມຊົມຮ້ານວາງສະແດງຜ້າໃໝ່ ເຊິ່ງມີທັງລາວ, ໄທ, ຫວຽດນາມ, ຈີນ ແລະ ປະເທດມຽນມາ ໄດ້ນຳເອົາສິນຄ້າເຂົ້າຮ່ວມວາງສະແດງ ແລະ ຈຳໜ່າຍພາຍໃນງານຕື່ມອີກ. ເຈົ້າ ທ່ານຜູ້ຊົມ ຈາກການຕິດຕາມທາງທ່ານເຈົ້າຄອງນະຄອນຫຼວງວຽງຈັນ ເດີນທາງເຂົ້າຮ່ວມພິທີ ໂດຍສະເພາະກໍແມ່ນການເປີດເທດສະການຜ້າໄໝນານາຊາດ ຢູ່ທີ່ແຂວງຂອນແກ່ນ ລາຊະອານາຈັກໄທແລ້ວ. ຂັ້ນຕໍ່ໄປຈະພາທ່ານຜູ້ຊົມໄປຕິດຕາມ ໂດຍສະເພາະເບິ່ງຜົນງານກ່ຽວກັບການພັດທະນາປະເທດຊາດບ້ານເມືອງ ຕະຫຼອດໄລຍະ 50 ປີຜ່ານມາຂອງພັກປະຊາຊົນປະຕິວັດລາວ. ທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ພະຈິກຜ່ານມານີ້ວ່າ, ຂ້າພະເຈົ້າມີຄວາມພາກພູມໃຈທີ່ສຸດທີ່ໄດ້ເຂົ້າຮ່ວມ ແລະ ຮັບຫຼຽນກາລະນຶກໃນງານຄັ້ງນີ້, ເຊິ່ງຕະຫຼອດໄລຍະ 50 ປີຜ່ານມາເຫັນວ່າ ປະເທດຊາດໄດ້ມີການພັດທະນາຢ່າງຕັ້ງໜ້າ. ສຳລັບຂົງເຂດການລົງທຶນຢູ່ພາຍໃນນະຄອນຫຼວງວຽງຈັນ ກໍເປັນອີກພາກສ່ວນໜຶ່ງທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ, ສະແດງອອກການລົງທຶນໃນເຂດເສດຖະກິດພິເສດ. ພິທີເປີດຕົວລົດລຸ້ນໃໝ່ ຮາວາວ H9 ໄດ້ຈັດຂຶ້ນໃນງານວຽງຈັນນານາຊາດ ອໍໂຕ້ໂຊ 2025 ຫຼື ວຽນຊຽນ ອິນເຕີເນຊັນນໍ ອໍໂຕ້ໂຊ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ມີທ່ານນາງ ສົມປະສົງ ພາສິນສັກສິດ ຜູ້ຈັດການຝ່າຍຂາຍ ແລະ ການຕະຫຼາດ ບໍລິສັດ ອໍໂຕ້ເອເຊຍ ຈຳກັດ, ທ່ານ ຣາເຈນ ພຣາຈາພາຕິ ຜູ້ຈັດການບໍລິການ ແລະ ອາໄຫຼ່ ພ້ອມດ້ວຍທີມງານບໍລິສັດ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ ທ່ານນາງ ສົມປະສົງ ພາສິນສັກສິດ ໄດ້ນຳສະເໜີເຖິງວິໄສທັດຂອງບໍລິສັດ ເທັກສ໌ວໍ ມໍເຕີ ວ່າ GWM ມີວິໄສທັດທີ່ຈະເປັນຍີ່ຫໍ້ລົດຍົນລະດັບໂລກ ເພື່ອສ້າງອະນາຄົດ ດ້ວຍສະໂລແກນ Take with more love, Own with more life. ຍຸດທະສາດຂອງບໍລິສັດຄືການມຸ່ງເນັ້ນຂະຫຍາຍຕົວແທນຈຳໜ່າຍທົ່ວໂລກ ໂດຍຜ່ານການຂະຫຍາຍລະບົບນິເວດ ແລະ ການເຂົ້າໃຈຜູ້ໃຊ້ງານໃຫ້ເລິກເຊິ່ງ, ພ້ອມສຸມໃສ່ການເປັນຜູ້ນຳໃນລົດພະລັງງານໃໝ່ ແລະ ເທັກໂນໂລຊີທີ່ສະຫຼາດ. GWM ມີສູນຄົ້ນຄວ້າວິໄຈ ແລະ ພັດທະນາໃນລະດັບໂລກ ໃນສາທາລະນະລັດປະຊາຊົນຈີນ, ເຢຍລະມັນ, ອິນເດຍ ແລະ ຍີ່ປຸ່ນ, ພ້ອມດ້ວຍຖານການຜະລິດລົດຍົນທີ່ທັນສະໄໝຈຳນວນ 10 ແຫ່ງໃນປະເທດຈີນ ແລະ ຖານການຜະລິດຕ່າງປະເທດ ເຊັ່ນ ປະເທດໄທ, ປະເທດບຣາຊິລ ແລະ ອື່ນໆ. ນອກຈາກນີ້ຍັງມີໂຮງງານປະກອບຫຼາຍແຫ່ງໃນຫຼາຍປະເທດ. ປັດຈຸບັນ GWM ມີຕົວແທນຈຳໜ່າຍຫຼາຍກວ່າ 170 ປະເທດທົ່ວໂລກ, ມີຍອດຂາຍຫຼາຍກວ່າ 1 ລ້ານຄັນຕິດຕໍ່ກັນເປັນເວລາ 10 ປີ. ລົດລຸ້ນໃໝ່ All New GWM Haval H9 ມີເທັກໂນໂລຊີທີ່ທັນສະໄໝ ເຊັ່ນ ເຄື່ອງຈັກໃໝ່ລ່າສຸດ 2.4T ກະຊວນ, ມີຂະໜາດ 4x4 ກວ້າງໃຫຍ່, ມີເຈັດບ່ອນນັ່ງ, ໃຫ້ຄວາມງຽບ, ປະຢັດນ້ຳມັນ 14 ກິໂລແມັດຕໍ່ລິດ, ເດັ່ນດ້ວຍບັອກຊີທີ່ກຳລັງເປັນກະແສ, ໝັ້ນໃຈທຸກການເດີນທາງ, ດ້ວຍລະບົບຂັບເຄື່ອນອັດສະລິຍະ 4WD ທີ່ສາມາດເລືອກໂໝດການຂັບຂີ່ໄດ້ເຖິງເຈັດແບບ, ປະຢັດນ້ຳມັນ, ຂັບຂີ່ໄດ້ທຸກເສັ້ນທາງ, ດ້ວຍເຄື່ອງຈັກໃໝ່ 2.4 ລິດ, ເທີໂບ 181 ແຮງມ້າ, 480 ແຮງບິດ, ຈັບຄູ່ກັບເກຍໃໝ່ລ່າສຸດ ເກົ້າສະປີດ DCT ເປັນເກຍທີ່ GWM ພັດທະນາ ແລະ ຜະລິດເອງ. ຖືເປັນເກຍຄາດຄູ່ແບບປຽກ ເກົ້າສະປີດ ໂຕທຳອິດໃນປະເທດຈີນ. ໂຄງສ້າງເຮັດດ້ວຍເຫຼັກກ້າທີ່ມີຄວາມໜຽວແໜ້ນສູງ, ຮອງຮັບແຮງກະແທກຮອບທິດທາງ, ລະບົບຕິດຈັກສັ່ງການດ້ວຍຣີໂມດ, ກ້ອງ 360 ອົງສາ, ເຊັນເຊີດ້ານໜ້າ ແລະ ຫຼັງ, ລະບົບຄວບຄຸມຄວາມໄວອອໂຕ້ແບບອອບໂຣດ, ລະບົບແທງເທີນ, ລະບົບຊ່ວຍຂຶ້ນລົງທາງສູງຊັນ, ລະບົບປ້ອງກັນປີ້ນຄວ່ຳ, ລະບົບກວດຈັບແຮງດັນລົມຢາງ, ລຳໂພງແປດໜ່ວຍ, ໜ້າຈໍຂະໜາດ 14.6 ນິ້ວ, ຮອງຮັບ Apple CarPlay ແລະ Android Auto, ມີຖົງລົມນິລະໄພຄູ່ໜ້າດ້ານຂ້າງ, ສາມາດສາກໂທລະສັບແບບບໍ່ໃຊ້ສາຍ ແລະ ຍັງມີລະບົບທີ່ທັນສະໄໝອື່ນໆອີກຫຼາຍຢ່າງ. ຂະນະທີ່ລາຄາຂາຍໃນໄລຍະເປີດໂຕໃໝ່ ໃນງານວຽງຈັນນານາຊາດ ອໍໂຕ້ໂຊ 2025 ລະຫວ່າງວັນທີ 28 ຫາວັນທີ 7 ທັນວາ 2025 ໃນລາຄາ 49,400 ໂດລາສະຫະລັດ. ແລະ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 35 ປີຂອງບໍລິສັດ Great Wall Motor ໃນປີ 2025 ນີ້, ຊຶ່ງເປັນບໍລິສັດທີ່ຈຳໜ່າຍລົດຍີ່ຫໍ້ GWM Tank Haval, ລົດກະບະ, ລົດໄຟຟ້າ Ora ແລະ Way ມີຍອດຂາຍທົ່ວໂລກໃນເດືອນມັງກອນ ຫາເດືອນຕຸລາ 2025 ນີ້ ໃນຈຳນວນ 1 ລ້ານກວ່າຄັນ, ເພີ່ມຂຶ້ນ 9.87 ສ່ວນຮ້ອຍ ທຽບໃສ່ປີທີ່ຜ່ານມາ ແລະ ໄດ້ແຕ່ງຕັ້ງໃຫ້ບໍລິສັດ ອໍໂຕ້ເອເຊຍ ເປັນຕົວແທນຈຳໜ່າຍຢ່າງເປັນທາງການ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ນັບແຕ່ປີ 2021 ເປັນຕົ້ນມາ, ໂດຍມີຫ້ອງວາງສະແດງລົດ ແລະ ສູນບໍລິການ ທັງນະຄອນຫຼວງວຽງຈັນ ແລະ ນະຄອນປາກເຊ ແຂວງຈຳປາສັກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ບຸນມີ ດວງບັນດິດ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຕົ້ນຕໍຂອງການຝຶກອົບຮົມຄັ້ງນີ້ ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈຕໍ່ເນື້ອໃນ ແລະ ຄວາມເປັນເອກະພາບ, ຮູບການ, ວິທີການ ແລະ ມາດຕະການຈັດຕັ້ງປະຕິບັດຕາມແຈ້ງການຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ໃຫ້ມີປະສິດທິຜົນ, ເຊິ່ງແຜນການຄຸ້ມຄອງການສັນຈອນ ສ້າງຂຶ້ນເພື່ອຮອງຮັບການພັດທະນາລະບົບຂົນສົ່ງລົດເມ BRT ແລະ ການສ້າງສະຖານີໃຫຍ່ Transit Mall ຢູ່ຖະໜົນເສດຖາທິລາດ, ເລີ່ມແຕ່ສາມແຍກໄຟແດງຂຸນບູລົມ ວັດອິນແປງ ຫາຮ້ານອາຫານຂອບໃຈເດີ, ໄລຍະທາງປະມານ 600 ແມັດ. ດັ່ງນັ້ນ, ການສັນຈອນໃນເຂດເມືອງສີໂຄດຕະບອງ, ຈັນທະບູລີ ແລະ ສີສັດຕະນາກ ທັງເກົ້າເສັ້ນທາງຕົ້ນຕໍ ຈຶ່ງຕ້ອງໄດ້ມີການປັບປ່ຽນທິດທາງການສັນຈອນ ເພື່ອໃຫ້ດຸ່ນດ່ຽງປະລິມານຍານພາຫະນະແຕ່ລະເສັ້ນທາງ, ແຕ່ລະທິດທາງ ເພື່ອຮັບປະກັນຄວາມລົງລຽນ ແລະ ຄວາມປອດໄພໃນການສັນຈອນເຂົ້າອອກຕົວເມືອງ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນມີຄື ຖະໜົນແຄມຂອງ, ຖະໜົນເຈົ້າຟ້າງຸ່ມ, ຖະໜົນສີຖານ, ຖະໜົນຂຸນບູລົມ, ຖະໜົນເຈົ້າອະນຸ, ຖະໜົນຝຣັ່ງຊົວຍິນ, ຖະໜົນໜໍ່ແກ້ວກຸມານ, ຖະໜົນມັນທາຕຸລາດ ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງ. ໃນພິທີຍັງໄດ້ຮັບຟັງການນຳສະເໜີແຜນຄຸ້ມຄອງການສັນຈອນ ແລະ ປັບປ່ຽນທິດທາງການສັນຈອນ, ບົດບາດຂອງຕຳຫຼວດຈະລາຈອນຕໍ່ໂຄງການລົດເມ BRT ແລະ ອື່ນໆອີກດ້ວຍ. ກອງປະຊຸມຈັດຂຶ້ນໃນວັນທີ 4 ທັນວາ 2025 ໂດຍການເປັນປະທານຂອງສະຫາຍນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີເລຂາໜ່ວຍພັກ, ຄະນະໜ່ວຍພັກ, ຜູ້ຕາງໜ້າຈາກກົມຈັດຕັ້ງພະນັກງານ ແລະ ກົມກວດກາບັນດາສະມາຊິກພັກສົມບູນສຳຮອງພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ເປັນຕົ້ນແມ່ນຄະນະໜ່ວຍພັກ, ສະມາຊິກພັກໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ, ແນໃສ່ເຮັດໃຫ້ພະນັກງານສະມາຊິກພັກພາຍໃນກົມ ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງພັກ, ມີຄວາມເຂົ້າໃຈຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມໄດ້ເປັນຢ່າງດີ. ສະຫາຍນາງ ພອນເພັດ ອຸ່ນແກ້ວ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມກັນເຮັດສຳເລັດທຸກໜ້າທີ່ທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ຕາມຄາດໝາຍທີ່ວາງໄວ້. ກອງປະຊຸມຈັດຂຶ້ນໃນວັນທີ 3 ທັນວາ 2025 ໂດຍການເປັນປະທານຂອງສະຫາຍ ບຸນມາ ດວງມາລາສິນ ເລຂາໜ່ວຍພັກ, ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ, ມີຄະນະໜ່ວຍພັກ, ຜູ້ຕາງໜ້າຈາກກົມກວດກາ ແລະ ບັນດາສະມາຊິກພັກສົມບູນສຳຮອງພາຍໃນເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເປັນຕົ້ນແມ່ນ ຄະນະໜ່ວຍພັກ, ສະມາຊິກພັກ ໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດ, ແນໃສ່ເຮັດໃຫ້ພະນັກງານສະມາຊິກພັກພາຍໃນກົມ ມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງພັກ, ມີຄວາມເຂົ້າໃຈຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມໄດ້ເປັນຢ່າງດີ. ສະຫາຍ ບຸນມາ ດວງມາລາສິນ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດ ຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມກັນເຮັດສຳເລັດທຸກໜ້າທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ຕາມຄາດໝາຍທີ່ວາງໄວ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ທັນວາ 2025 ທີ່ສວນບັນດາເຜົ່າ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງ ດຣ. ຈັນເພັງ ສຸດທິວົງ ກຳມະການ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມີສິດ ກຳມະການສູນກາງແນວລາວສ້າງຊາດ, ປະທານກຸ່ມບໍລິສັດຄຳພູວົງ, ພ້ອມມີບັນດາພີ່ນ້ອງເຊື້ອຊາດລາວທີ່ເດີນທາງມາຈາກຕ່າງປະເທດ ແລະ ຢູ່ພາຍໃນປະເທດເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ພາມີສິດ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ພ້ອມທັງລາຍງານໃຫ້ຮູ້ບາງສ່ວນກ່ຽວກັບສວນ, ເຊິ່ງປະກອບດ້ວຍເຮືອນຊົນເຜົ່າ, ຫ້ອງວາງສະແດງບັນດາເຜົ່າ, ຫ້ອງຂາຍເຄື່ອງທີ່ລະນຶກ, ວັງພະຍານາກ, ສວນພືດເປັນຢາ, ຣີສອດ, ສະໂມສອນຮູບໂສມໃໝ່, ຮ້ານອາຫານຊົນເຜົ່າກະຕູ, ຮ້ານກາເຟ ແລະ ເຄື່ອງດື່ມ, ຕູບນັ່ງຊົມວິວ, ນ້ຳຕົກ, ສວນສັດນ້ອຍ ແລະ ຈະສ້າງສູນສຸຂະພາບໃນຕໍ່ໜ້າ, ເຊິ່ງມີຜູ້ຊ່ຽວຊານສະເພາະດ້ານເຂົ້າມາດູແລສຸຂະພາບໃຫ້ກັບນັກທ່ອງທ່ຽວ ຫຼື ຜູ້ຕ້ອງການຮັກສາສຸຂະພາບດ້ວຍວິທີກາຍະບຳບັດ ແລະ ເປັນບ່ອນພັກຜ່ອນດູແລຜູ້ສູງອາຍຸອີກດ້ວຍ. ພ້ອມກັນນີ້, ທ່ານນາງ ດວງມາລາ ພົມມະວົງ ຮອງປະທານທຸລະກິດທ່ອງທ່ຽວລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວນຳສະເໜີວຽກງານການທ່ອງທ່ຽວລາວວ່າ, ໃນນາມສະມາຄົມທຸລະກິດທ່ອງທ່ຽວລາວ ກໍຄືລັດຖະບານລາວ ໄດ້ເຫັນຄວາມສຳຄັນທີ່ສຸດຕໍ່ກັບການກັບມາຮ່ວມເທດສະການງານບຸນປະເພນີຕາມຮີດ 12 ຄອງ 14 ຕາມວິຖີຊີວິດຂອງຊາວລາວບັນດາເຜົ່າຂອງບັນດາທ່ານ ເຊັ່ນ ມາຮ່ວມງານບຸນນະມັດສະການພະທາດຫຼວງ, ບຸນວັດພູ, ບຸນທາດອິງຮັງ, ບຸນປີໃໝ່ລາວ, ບຸນປີໃໝ່ຊົນເຜົ່າອື່ນໆ ໄປເລົ່າຕໍ່ກັນນັ້ນ ກໍແມ່ນການມີສ່ວນຮ່ວມຂອງບັນດາທ່ານທັງໝົດທີ່ຢູ່ໃນທີ່ນີ້ ໄດ້ຊ່ວຍໂຄສະນາເຜີຍແຜ່ການທ່ອງທ່ຽວລາວ ແລະ ແຫຼ່ງທ່ອງທ່ຽວສວນບັນດາເຜົ່າແຫ່ງນີ້ໄປໃນຕົວ. ສຳລັບວິໄສທັດການພັດທະນາລະບົບການທ່ອງທ່ຽວລາວໃນຕໍ່ໜ້າ, ພວກເຮົາຕ້ອງການໃຫ້ທຸລະກິດການທ່ອງທ່ຽວລາວເປັນທຸລະກິດແຖວໜ້າທີ່ສ້າງລາຍຮັບໃຫ້ກັບພໍ່ແມ່ປະຊາຊົນລາວ, ເປັນແຫຼ່ງທ່ອງທ່ຽວທີ່ສ້າງລາຍຮັບທີ່ໝັ້ນຄົງໃຫ້ກັບລັດຖະບານ ເພື່ອຫຼຸດຜ່ອນການຂາຍຊັບພະຍາກອນທຳມະຊາດລົງເທື່ອລະກ້າວ. ໂດຍຂໍຄວາມຊ່ວຍເຫຼືອຈາກບັນດາທ່ານທີ່ອາໄສຢູ່ທົ່ວທຸກມຸມໂລກ ໄດ້ເປັນຜູ້ຕາງໜ້ານຳສະເໜີຄວາມເປັນລາວ ແລະ ເຊີນຊວນນັກທ່ອງທ່ຽວໃຫ້ມາທ່ອງທ່ຽວປະເທດລາວ ເພື່ອໃຫ້ເຂົາເຈົ້າໄດ້ມາສຳຜັດກັບຄວາມສວຍງາມທາງທຳມະຊາດ, ຄວາມຫຼາກຫຼາຍຂອງຊີວະນານາພັນ, ໄດ້ສຳຜັດກັບຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະຂອງ 50 ຊົນເຜົ່າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ມາຊົມຊິມກັບລົດຊາດອາຫານລາວບັນດາເຜົ່າ ດັ່ງນີ້ເປັນຕົ້ນ. ໃນຕອນທ້າຍພິທີຕາງໜ້າພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ກໍໄດ້ຂຶ້ນກ່າວສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ກັບມາຢ້ຽມຢາມບ້ານເກີດເມືອງນອນ, ພ້ອມທັງສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ມີບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມອົບອຸ່ນ ແລະ ຍັງໄດ້ຮ່ວມພິທີບາສີສູ່ຂວັນ ເພື່ອເປັນສິລິມົງຄຸນນຳອີກ. ອະລັງການ. ະເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ ທີ່ສະໜາມຫຼວງເດີ່ນພະທາດຫຼວງວຽງຈັນ. ໃນພິທີອັນສະຫງ່າລາສີນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດ ໂດຍມີບາງຕອນວ່າ, ມື້ນີ້ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນໃນສະຖານທີ່ອັນສັກກາລະບູຊາ ແລະ ຕິດພັນກັບບັນດາເຫດການປະຫວັດສາດດ້ານການເມືອງ, ວັດທະນະທຳສັງຄົມຂອງຊາດລາວເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນທົ່ວປະເທດ ແລະ ທົ່ວໂລກນັ້ນ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງ ຕໍ່ວີລະກຳອັນລ້ຳເລີດ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ້ນ, ແຕ່ສາມາດຈັບປາໄດ້. ຕະຫຼອດຍ່ານທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ ແລະ ການມ້າງເພທຳລາຍທຸກຮູບແບບຕໍ່ລະບອບໃໝ່. ພວກເຮົາຮັກສາໄວ້ຢ່າງໜັກແໜ້ນ ເຊິ່ງໝາກຜົນຂອງການປະຕິວັດທີ່ແລກໄດ້ມາດ້ວຍຢາດເລືອດ, ຊີວິດ ແລະ ການເສຍສະຫຼະບໍ່ຈັກວ່າເທົ່າໃດ ຂອງນັກປະຕິວັດ, ພະນັກງານ, ນັກຮົບ ແລະ ປະຊາຊົນລາວຜູ້ຮັກຊາດ. ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກປະຊາຊົນປະຕິວັດລາວ, ພວກເຮົາໄດ້ຕັ້ງໜ້າເດັດດ່ຽວ ແລະ ບາກບັ່ນສູ້ຊົນສູງສຸດ ເພື່ອສະແຫວງຫາເສັ້ນທາງກ້າວເດີນທີ່ຖືກຕ້ອງ, ສອດຄ່ອງກັບເງື່ອນໄຂຈຸດພິເສດຂອງລາວ ແລະ ຈາກການຖອດຖອນບົດຮຽນໃນການສ້າງສາລະບອບໃໝ່ໃນຊຸມປີທຳອິດ, ໄດ້ດຳເນີນພາລະກິດປ່ຽນແປງໃໝ່ ຜ່ານແນວຄິດລິເລີ່ມອັນປະດິດສ້າງ ແລະ ການຕັດສິນໃຈອັນກ້າຫານຂອງປະທານໄກສອນ ພົມວິຫານ. ຕະຫຼອດໄລຍະ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້ມູນເຊື້ອປະຕິວັດທີ່ເປັນບົດຮຽນໃຫ້ແກ່ການສືບຕໍ່ພາປະເທດກ້າວຂຶ້ນ. ນັ້ນແມ່ນຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນລາວທັງຊາດ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ອຳນາດລັດທັງໝົດເປັນຂອງປວງຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນເດັດດ່ຽວ, ສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ເປັນຄວາມມຸ່ງຫວັງອັນແຮງກ້າຂອງປະຊາຊົນລາວບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນໜຸ່ມຜູ້ສືບທອດຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາພາລະກິດປະຕິວັດ, ນຳພາປະເທດເຮົາກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ພວກເຮົາຕ້ອງສູ້ຊົນບັນລຸຄາດໝາຍໃຫຍ່ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ທີ່ລະບຸໄວ້ໃນໂຄງການການເມືອງຂອງພັກວ່າ ຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງຫາສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດໄລຍະ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດ ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສປປ ລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ລະບົບການເມືອງທີ່ເຂັ້ມແຂງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດ ແລະ ທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດໄດ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ນ້ຳໃຈວັນທີ 2 ທັນວາ ໝັ້ນຍືນ. ຂໍຂອບໃຈ. ໃນພິທີໄດ້ມີການສວນສະໜາມ ເຊິ່ງມີສາມຂະບວນໃຫຍ່ຄື ຂະບວນທີ 1 ປະກອບມີຫ້າກ້ອນກຳລັງຄື ຈຸທຸງຊາດ, ທຸງພັກ, ກ້ອນທຸງຊາດ, ທຸງພັກປະຊາຊົນປະຕິວັດລາວ ເຊິ່ງແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ. ຊູທຸງຊາດ, ທຸງພັກ ໄດ້ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດ, ທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ, ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນພາຍໃຕ້ຮົ່ມທຸງຊາດ, ຮົ່ມທຸງຂອງພັກ ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ຈະເລີນຮັ່ງມີເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດ. ຕາມມາດ້ວຍກ້ອນຂະບວນເຄື່ອງໝາຍຊາດ, ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ທຸກຂະບວນລ້ວນແຕ່ສະແດງເຖິງຄວາມພາກພູມໃຈ ແລະ ເອກອ້າງທະນົງໃຈໃນຄວາມເປັນຊາດລາວວິລະຊົນ. ການເດີນສວນສະໜາມຍັງປະກອບມີ ຂະບວນລົດພະນັກງານປະຕິວັດອາວຸໂສ ສະຫະພັນນັກຮົບເກົ່າແຫ່ງຊາດລາວ, ຂະບວນທີສອງ ກ້ອນສວນສະໜາມຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງປະກອບມີ 23 ກ້ອນກຳລັງ ຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຮາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຖັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບສ່ອງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່. ຂະບວນທີສາມ ກ້ອນມະຫາຊົນ ຫຼື ພົນລະເຮືອນ, ເຊິ່ງປະກອບມີ 20 ກ້ອນກຳລັງຄື ໜຶ່ງ ກ້ອນເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງສຶກສາ, ວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນລະຫວ່າງການສວນສະໜາມຂອງຂະບວນທີສອງ ກໍຍັງໄດ້ມີການສະແດງຂອງຝູງບິນສີ່ລຳ ປະກອບທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາ ໝັ້ນຍືນ. ການເດີນສວນສະໜາມຂອງກ້ອນກຳລັງສຸດທ້າຍຂອງຂະບວນທີສາມ ຍັງມີການສະແດງຂອງຍົນບິນສູ້ຮົບ ທີ່ສະແດງບິນສາມຮອບອີກດ້ວຍ.